ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ຮົ້ວຢູ່ສວນຄືເກົ່າເນາະ ບໍ່ໄດ້ໄປໃສເນາະ ພ້ອມກັບບັນຍາກາດທີ່ຄ່ອນຂ້າງຈະດີກັນເລີຍເນາະ. ມື້ນີ້ກະຝົນຕົກຄືເກົ່າເນາະ ກະມາຢູ່ສວນປົກກະຕິເນາະ. ກະມີຫຼາຍໆຄົນເນາະທີ່ຖາມເຂົ້າມາວ່າ ຄອບຄົວຂອງນຸ່ນຫັ້ນນະ ຊື້ລົດຕາຊ້າງນີ້ເນາະ ຫຼືວ່າລົດໄຖນານີ້ນະ ແມ່ນມືສອງບໍ່ເນາະ. ແລ້ວກະບາງຄົນກະວ່າໜ້າຈະຖືກລົດຍ້ອມແມວເນາະ. ບາງຄົນກະ ຫຼາຍໆຄອມເມັນເລີຍທີ່ແບບວ່າສະແດງຄວາມຄິດເຫັນແຕກຕ່າງກັນໄປເນາະພີ່ນ້ອງ. ນຸ່ນກະໄດ້ເຂົ້າໄປອ່ານທຸກຄອມເມັນເນາະ ຊຶ່ງລົດຂອງຄອບຄົວນຸ່ນນີ້ນະ ບໍ່ແມ່ນລົດມືສອງເດີພີ່ນ້ອງ ກະຄືເຂົ້າໄປຊື້ຢູ່ຮ້ານເນາະ ແມ່ນລົດມືໜຶ່ງ ແຕ່ວ່າລົດຕາຊ້າງນີ້ ເຮົາບໍ່ຮູ້ວ່າມັນເປັນລົດໄທ ຫຼືວ່າລົດຈີນ ເພາະວ່າພື້ນທີ່ທີ່ເຮົາຢູ່ນີ້ນະ ຄັນວ່າຢູ່ຕິດກັບປະເທດໃດທີ່ໃກ້ສຸດຫັ້ນນະ ໜ້າຈະເປັນປະເທດຈີນເນາະ. ນຸ່ນກະຢ້ານແບບວ່າເປັນຂອງກັອບຂອງຫຍັງຫັ້ນແຫຼະເນາະ ເພາະວ່າພໍ່ແມ່ກະຄືເວົ້າຫັ້ນແຫຼະ ບໍ່ເຄີຍມີລົດໄຖ. ບາດນີ້ຍາມຊິໄປຊື້ກະບໍ່ໄດ້ປຶກສາຄົນທີ່ເຂົາເຈົ້າເຄີຍຊື້ລົດໄຖເນາະ. ນຸ່ນກະບໍ່ໄດ້ຖາມເລີຍວ່າ ເຂົາເຈົ້າຊິຊື້ແບບລຸ້ນໃດ ເພາະວ່ານຸ່ນເອງກະບໍ່ຮູ້ຫັ້ນນະເນາະ. ພໍ່ແມ່ກະຂຶ້ນເມືອ ເຂົ້າໄປໃນເມືອງຊັ້ນຊະ ເຂົ້າໄປໃນເມືອງ ແລ້ວບາດນີ້ກະວ່າ ຊ່ວງນັ້ນກະປຶກສາກັນວ່າຢາກໄດ້ລົດໄຖນາ ເພາະວ່າຄ່ອນຂ້າງຈະຫຍຸ້ງຍາກເນາະ ໃນການໄປໄຖນາແຕ່ລະປີ. ຖາມຜູ້ໃດຊິຈ້າງກະຍາກ ບາງທີກະຕົວເອງກ້າເຂົ້າເນາະ ກ້າກ່ອນໝູ່ ໄດ້ປູກຕາມຫຼັງກະມີເນາະ ແນວໃດກະມີ ກະຫຼາຍຟ້າຫຼາຍປີແລ້ວ. ບາດນີ້ກະປີກາຍນີ້ກະພາກັນຮີບໂຮມເງິນເນາະ ທັງຂອງນ້ອງຊາຍ ທັງຂອງພໍ່ຂອງແມ່ ແລະ ທັງຂອງນຸ່ນເອງເນາະ ຄົນລະເລັກຄົນລະນ້ອຍ ແລ້ວກະຂອງນ້າບ່າວແດ່ຊ່ວຍເນາະ ຄົນລະເລັກລະນ້ອຍ. ແລ້ວບາດນີ້ກະໄປຊື້ລົດຫັ້ນ ໄປຊື້ແລ້ວກະບໍ່ໄດ້ຖາມເດ້ຄົນທີ່ມີລົດເນາະ. ບາດນີ້ຊື້ກະອີງຕາມຕົວເອງມັກ ບາດນີ້ບໍ່ໄດ້ປຶກສາຄົນມີລົດວ່າຊັ້ນຊະ ວ່າຕົວເອງມັກແບບນີ້ເນາະ. ເຂົ້າໄປກະຄືໄປຖາມເຊວຫັ້ນແຫຼະ ເຊວກະຮູ້ຢູ່ເນາະ ເຊວຫັ້ນເຂົາເຈົ້າກະຢາກຂາຍເຄື່ອງ ບາດນີ້ເນາະ ກະໄປຖາມເຊວ ແລ້ວບາດນີ້ລົດນີ້ມັນກະບໍ່ຄືຂອງຄົນອື່ນອີກພີ່ນ້ອງ ຊິເວົ້າເນາະ. ຂອງຄົນອື່ນ ຄູໂບຕ້າຢູ່ໝູ່ບ້ານນີ້ນະ ເຂົາເຈົ້າຈະເອົາອັນໂຕຂະໜາດນ້ອຍ ຂະໜາດກາງເນາະ ຈັກປະມານ 90 ເຖິງ 100 ເນາະ. ແຕ່ວ່າດຽວນີ້ຫັ້ນນະ ມັນອອກລຸ້ນໃໝ່ ອອກລຸ້ນໃໝ່ນີ້ ນຸ່ນເບິ່ງນີ້ຄືຈະບໍ່ແມ່ນລົດໄຖນາຂອງໄທດອກ ໜ້າຈະເປັນຂອງກັອບ ຄືຫຼາຍໆຄົນຮູ້ຫັ້ນແຫຼະ. ຈັກມັນນະຈະມີ 110 120 140 ເນາະ. ແລ້ວບາດນີ້ໄປໄຖນາຂອງເຮົາມັນບໍ່ໄດ້ເດ້ ນາຂອງເຮົານີ້ມັນເປັນນາຄັນໄດ ນາສູງເນາະ ເວລາຂຶ້ນກະຍາກ ເວລາລົງກະຍາກຂອງເຮົານີ້ນະ ເພາະວ່າຈັກນີ້ເປັນຈັກ 110 ເນາະ. ປົກກະຕິຫັ້ນນະ ຢູ່ພາຍໃນໝູ່ບ້ານເຂົາເຈົ້າຈະຊື້ລົດໄຖຄູໂບຕ້າຫັ້ນແຫຼະ ຊື້ແບບຈະນ້ອຍເນາະ ແຕ່ວ່າສ່ວນຫຼາຍແລ້ວເຂົາເຈົ້າຈະໄປຊື້ທາງໄຊຍະເນາະ ມັນຈະຕິດກັບຈັງຫວັດເລີຍເນາະ. ພໍ່ແມ່ກ່ອນທີ່ຈະຊື້ລົດໄຖນີ້ ເຂົາເຈົ້າກໍວ່າຈະໄປຊື້ຢູ່ພຸ້ນແຫຼະ ແຕ່ວ່າຄິດໄລ່ຄ່າສະເລ່ຍ ຄ່າຂົນສົ່ງອີ່ຫຍັງຕ່າງໆ ຄ່າໄປຄ່າມາເນາະ ກໍໄປຖາມຄົນທີ່ມີລົດຫັ້ນແຫຼະ ແລ້ວມັນແພງພີ່ນ້ອງ ມັນແພງ ກໍເລີຍວ່າ ໂອ້ຍ ຊື້ຢູ່ບ້ານເຮົາກໍໄດ້ເນາະ ໄປເລືອກອັນດີໆຊື້ຊີ້ນາເນາະ. ເປັນຍ້ອນແບບວ່າເຮົາກໍ ໜຶ່ງມາກໍບໍ່ມີເງິນເນາະ ສອງມາກໍໃຈງ່າຍ ແບບວ່າຊື້ຢູ່ແຖວບ້ານເຮົາກໍໄດ້ ເພາະວ່າມັນຈະໄດ້ປະຢັດຄ່າໃຊ້ຈ່າຍ ຄ່າເດີນທາງເນາະ. ບັດນີ້ກະໄດ້ມາກະຜູ້ໃດກະດີໃຈເນາະ ຢູ່ເຮືອນຜູ້ໃດກະດີໃຈ ເພາະວ່າກະໄຖປີແລກກະຄືວ່າກະໄດ້ຢູ່ ກະໄວຢູ່ເນາະ ແຕ່ວ່າອັນລົງ ເວລາລົງຄັນນາ ຫຼືວ່າຂຶ້ນຄັນນານີ້ ໂອ້ ບໍ່ໄດ້ພີ່ນ້ອງ ຈັກມັນໜັກ ແລ້ວລົງຄັນນານີ້ ຄັນນາມັນໄປແລ້ວໄດ້ເຄິ່ງໜຶ່ງ ຍາມຂຶ້ນກະດຸດຂຶ້ນເມືອໄດ້ຂຸດເນາະ ແລ້ວບັດນີ້ລົດກາຍໄປ ເຮົາກໍໄດ້ມາແປງອີກເນາະ ຫຍຸ້ງຍາກພໍສົມຄວນ. ດຽວນຸ່ນຊິມາພາພີ່ນ້ອງເບິ່ງຈຸດເກີດເຫດວ່າມັນເພໃນມື້ນັ້ນນະ ມັນເພຍ້ອນຫຍັງເນາະພີ່ນ້ອງ ເພາະວ່າຕັ້ງແຕ່ມື້ນັ້ນມາເຮົາກໍຍັງບໍ່ໄດ້ແປງ ພີ່ນ້ອງ ກໍຂີ່ກັບມາຮອດບ້ານຕາມວາດເນາະ. ຜູ້ຂັບລົດມາຮອດບ້ານນີ້ກໍວ່າ ໂອ້ ຂີ່ມາຕາມທາງກໍເປມາເນາະ. ດຽວຊິພາພີ່ນ້ອງມາເບິ່ງເນາະ ລົດອັນນີ້ມັນຈະຄືນຸ່ນພາພີ່ນ້ອງເບິ່ງປີກາຍຫັ້ນແຫຼະ ຕົວລົດນີ້ມັນຫັກຕ່າງຫາກເນາະ ຮາງລົດນີ້ມັນຫັກຕ່າງຫາກ ຮາງລົດນີ້ເຮົາຊື້ຕ່າງຫາກຫັ້ນນະ. ບໍ່ໄດ້ຊື້ອັນນີ້ແລ້ວແຖມຮາງເດີ ຮາງນີ້ຊື້ຕ່າງຫາກເນາະ ຮາງເຫຼັກນີ້. ທຳອິດຫັ້ນວ່າຊິບໍ່ເອົາຮາງເຫຼັກນີ້ ແຕ່ວ່າມັນຈະຫຍຸ້ງຍາກໃນການມາເຮັດຮາງອີກເນາະ ກໍເລີຍວ່າຊື້ຊະເນາະ. ລົດຫັ້ນເຂົາເຈົ້າກໍຂຽນແບບເປັນ ເວົ້າໝົດໆເນາະ ເປັນພາສາໄທທຸກຢ່າງເດ້ ແບບນີ້ ແຕ່ວ່ານຸ່ນກໍບໍ່ຮູ້ວ່າມັນເປັນຂອງກັອບ ຫຼືວ່າອັນໃດເນາະພີ່ນ້ອງ. ຈັກມັນນະມັນ 110 ແລ້ວມັນໜັກພີ່ນ້ອງ ເວລາລົງຄັນນານີ້ ໂອ້ ໜັກແທ້ໜັກວ່າ ເບິ່ງແຕ່ເຫຼັກນີ້ເນາະ. ຂອງຄົນອື່ນໄດ້ຍິນຫຼາຍໆຄົນທີ່ຊື້ລົດຄູໂບຕ້າເນາະ ເຂົາເຈົ້າກໍວ່າໃຊ້ງານເປັນ 10 ປີເນາະ ບໍ່ເພ ລົດແບບ ລົດກໍລັກສະນະນີ້ແຫຼະເນາະ ລັກສະນະນີ້ທຸກຢ່າງ ແຕ່ວ່າຂອງຄົນອື່ນອາດຈະເບົາໜ້ອຍໜຶ່ງເນາະ ເບົາລຸດນີ້ປະມານ 10 20 ໂລຈັ່ງຊີ້ເນາະ ອັນນີ້ມັນໜັກເກີນ. ແລ້ວບັດນີ້ກໍມື້ທີ່ເພຫັ້ນນະພີ່ນ້ອງ ເຂົາເຈົ້າສ້ອມແປງເນາະ ນຸ່ນເຫັນເຂົາເຈົ້າກໍແປງແຖວນີ້ແຫຼະ ເຂົາເຈົ້າວ່າໜ້າຈະເປັນຍ້ອນເກຍມັນເນາະ ເພາະວ່ານ້ອງຊາຍກໍເປັນມືໃໝ່ ຄືເວົ້າຫັ້ນແຫຼະ ຂັບກໍຍັງບໍ່ຄ່ອຍເປັນປານໃດ ບັດນີ້ກໍມີຕົກຄັນນາແດ່ ມີຊົນຄັນນາແດ່ ຊົນຫີນແດ່ຫັ້ນນະ ແລ້ວມັນເຮັດອັນໃຫ້ຂ້າງໃນນີ້ນະ ແມ່ນຫຍັງບໍ່ຮູ້ແຫຼະ ມັນແຕກພີ່ນ້ອງ ມັນແຕກ ແລ້ວບັດນີ້ກໍຜູ້ມາຊ່ວຍເຮົາແປງຫັ້ນ ເຂົາເຈົ້າເອົາເຫຼັກຕະປູໃສ່ເນາະ ແບບວ່າໃສ່ໃຫ້ມັນອັນ ໃສ່ແບບຊົ່ວຄາວເນາະ. ຄັນວ່າຊິໄຖນາປີໜ້າ ເຮົາກໍຊິໄດ້ມາປັບແປງແຖວນີ້ອີກເນາະ ມັນແຕກລະວ່າຢູ່ໃນນີ້ເນາະ. ແລ້ວກະລົດນີ້ກະຄືພີ່ນ້ອງເວົ້າຫັ້ນແຫຼະ ໜ້າຈະແມ່ນລົດຕາຊ່າງແບບກັອບເນາະ ລາຄາຖືກກວ່າປົກກະຕິຊັ້ນຊະ. ເດ ເຂົາເຈົ້າກໍຂຽນຮັບປະກັນ 1 ປີ ສະເພາະເຫຼືອເກຍ ຮັບປະກັນຕະຫຼອດອາຍຸການໃຊ້ງານ ກໍຂຽນແບບນີ້. ແຕ່ວ່າຄືເວົ້າຫັ້ນແຫຼະ ເວລາເພໄປປ່ຽນຢູ່ໃສໄດ້ພີ່ນ້ອງເອີຍເນາະ. ແລ້ວບັດນີ້ເຂົາເຈົ້າກໍມາແປງມາຫັນນັອດອະໄລທຳໄມທຸກຢ່າງເນາະ ຢູ່ໂຕລົດນີ້ກະບໍ່ແມ່ນງ່າຍ ກ່ອນຊິເອົາເມືອບ້ານໄດ້ເນາະ ເພາະວ່າອັນມື້ນັ້ນຫັ້ນເຂົາເຈົ້າໃສ່ເລກແລ້ວເລັ່ງມັນບໍ່ໄປເລີຍພີ່ນ້ອງ. ແລ້ວຕອນແລກໆມັນຈະເກີດເຫດນີ້ກໍຄື ເຮົາຂີ່ລົດຕອນເຊົ້າ ຄືພີ່ນ້ອງເຫັນນັ້ນແຫຼະ ຕອນແລກໆຫັ້ນນະ ຂີ່ລົດຕອນເຊົ້າ ມີນຸ່ນ ມີອີ່ແມ່ ມີນ້າເນາະ ຂີ່ໄປ ແລ້ວບັດນີ້ກະໃສ່ເລກ 1 ເນາະ ລົງໄປ ແລ້ວບັດນີ້ຢູ່ໆມັນແກລັກເຂົ້າເລກ 3 ຢູ່ມັນໄປເລກນີ້ໄປເລກນັ້ນ ແລ້ວໂດຍທີ່ເຮົາບໍ່ໄດ້ໃສ່ພີ່ນ້ອງ ໂດຍທີ່ບໍ່ໄດ້ໃສ່ ແລ້ວບັດນີ້ເຮົາກໍພາກັນລົງຍ່າງເນາະ ແລ້ວລົດນີ້ມາຕາມຫຼັງພີ່ນ້ອງ ລົດນີ້ມາຕາມຫຼັງ ເພຕັ້ງແຕ່ທາງແລ້ວ ແຕ່ວ່າກະບໍ່ໄດ້ແປງຢູ່ທາງຫັ້ນໃດ ເຂົາເຈົ້າແປງເລັກໆນ້ອຍໆ ມາຄິດວ່າໄປໄດ້ ແລ້ວກະໄປພຸ້ນມັນໜ້າຈະໄດ້ຕໍ່ເນາະ ແລ້ວບັດສຸດທ້າຍກະໄປ ກະເສຍເວລາໃນການໄປດຳນາເນາະ ເສຍເວລາໃນການໄປລາດນາຂອງເຮົາກະໄປປະມານ 4 ມື້ເນາະ. ແຕ່ປົກກະຕິນາຂອງອັນຄອບຄົວນຸ່ນຫັ້ນນະ ໄປໄຖນີ້ ມື້ນີ້ ຄັນວ່າມື້ນີ້ໄຖລາດ ແລ້ວມື້ອື່ນນີ້ຕອນສວຍແລ້ວໆເນາະ ບໍ່ຈຳເປັນໄປຫຼາຍມື້ ບໍ່ຈຳເປັນໄປນອນກໍໄດ້ ບາງທີກໍໄປກໍຕອນແລງເຂົາເຈົ້າກັບ ຕອນເຊົ້າເຂົາໄປກໍມີເນາະ. ຄົນທີ່ຈ້າງໄຖຂອງເຮົາແຕ່ລະປີມັນຈະເປັນແນວນັ້ນ. ຫຼາຍໆຄົນວ່າ ຄັນວ່າແມ່ນລົດຄູໂບຕ້າແທ້ ຂອງໄທແທ້ເນາະ ບາງຄົນກໍວ່າໃຊ້ 10 ປີ 20 ປີ ຄົນຢູ່ໃກ້ໆບ້ານກໍເວົ້າແນວນັ້ນ. ແລ້ວກໍບໍ່ແມ່ນແຕ່ຈະນັ້ນເນາະ ພີ່ນ້ອງທາງຝັ່ງໄທຫຼາຍຄົນຄອມເມັນວ່າເຄີຍໃຊ້ລົດຄູໂບຕ້ານະ ເຂົາເຈົ້າກໍໃຊ້ເປັນ 10 20 ປີ ກໍບໍ່ເຫັນມັນເພຫຍັງ. ແຕ່ວ່າອັນນີ້ໜ້າຈະຖືກຂອງກັອບເນາະພີ່ນ້ອງ ໜ້າຈະຖືກຍ້ອມແມວ ຄືເຂົາວ່າເນາະ. ແຕ່ວ່າກໍເຮັດຈັ່ງໃດໄດ້ ຊື້ແລ້ວເນາະ ເອົາຄືນບໍ່ໄດ້ເນາະ. ບາງຄົນກໍວ່າເອົາຂາຍໄປຊື້ໃໝ່ ຢ່າແຫຼະ ກໍລອງແປງໄປ ສ້ອມແປງໄປເບິ່ງ. ອີ່ພໍ່ກໍ ໂອ້ຍ ລາວວ່າເຮັດແນວໃດເນາະ ຫາກະຊື້ລົດໃຊ້ແຕ່ປີກາຍ ມາປີນີ້ລະເປັນແນວນີ້ເນາະ ອຸກໃຈສຸດໆເນາະພີ່ນ້ອງ. ກະອາການລົດເຮົາກະຈະປະມານນີ້ ບໍ່ມີຫຍັງຫຼາຍເນາະ. ມື້ນີ້ກະນຸ່ນກະມາຢູ່ຮົ້ວຢູ່ສວນ ພາພີ່ນ້ອງມາເບິ່ງໝູ ຊອກຢູ່ຫາກິນຢູ່ແຖວສວນນີ້ແຫຼະ ເພາະວ່າມື້ນີ້ນຸ່ນກໍຈະນອນສວນເນາະ ວ່າກັບເມືອບ້ານກໍບໍ່ຮູ້ຊິເຮັດຫຍັງ ຝົນຕົກທຸກມື້ທຸກມື້ຢູ່ພີ້ນະພີ່ນ້ອງ. ນີ້ ໂຕໝູຂອງເຮົາ ເຮົາກໍເອົາມາປະແຖວນີ້ເດ້ເນາະ ຍັງບໍ່ໄດ້ເອົາເຂົ້າຄອກເທື່ອ. ຕາມນີ້ພໍ່ແມ່ກໍໄປລົງວ່ານັ້ນ ເຂົາເຈົ້າວ່າແປ້ງວ່າ ອັນຢາຂ້າໂຕມັດຫັ້ນນະພີ່ນ້ອງເນາະ. ເດ້ ຂອງເຮົາເດ້ເນາະ. ເວົ້າເລື່ອງລົດມາກໍພາມາເບິ່ງໝູນີ້ ພຸ້ນ ໄປແລ້ວເປັນແກ້ງ. ມັນໄປໂລະແລ້ວໄດ໋ຫັ້ນ ໂຕໃຫຍ່ແລ້ວພີ່ນ້ອງດູ. ນີ້ ໂອ້ ໄປແລ້ວເນາະ. ອັນນີ້ສະເພາະໂຕໜຶ່ງຢູ່ເທິງພຸ້ນ ໂຕໜຶ່ງເອົາໄປໃສ່ຄອກແລ້ວ ໂຕນີ້ແມ່ນໂຕອັນເຈັດໂຕຫັ້ນເນາະ. ເຮົາກໍປ່ອຍຕາມນີ້ແຫຼະ ມັນກໍໄປໂລະເຮັດອັນບ່ອນນີ້ບ່ອນນັ້ນພັງເນາະ. ໂອ້ ໝູພັນມັນເປັນລ້ຽງ ມັນດື້ກັນ ຢູ່ໂດດຄອກ. ນຸ່ນເຫັນອັນ ພີ່ນ້ອງທາງຝັ່ງໄທນີ້ຫຼາຍຄົນຄອມເມັນໃຫ້ນຸ່ນແບບ ນຸ່ນເສຍໃຈທີ່ແບບວ່າ ທີ່ບໍ່ໄປຊື້ລົດຢູ່ອັນໄຊຍະ ຢູ່ອັນໄຊຍະນີ້ ເຂົາເຈົ້າຈະນຳຈາກໄທມາຂາຍເນາະ ເພາະວ່າຢູ່ຕິດກັບຈັງຫວັດເລີຍ ຄືນຸ່ນເວົ້າຫັ້ນແຫຼະ. ພີ່ນ້ອງນຸ່ນເນາະ ຫຼາຍໆຄົນຢູ່ໝູ່ບ້ານນີ້ ເຂົາເຈົ້າໄປຊື້ຢູ່ພຸ້ນແຫຼະເນາະ ຊື້ຢູ່ໄຊຍະ ແລ້ວມື້ໃດກໍມີແຕ່ຄອບຄົວນຸ່ນນີ້ແຫຼະຈະໄປ ແລ້ວກໍ ຄືເວົ້າແຫຼະ ເງິນກໍບໍ່ຮອດ ແລ້ວຄິດໄລ່ຄ່າໃຊ້ຈ່າຍໃນການເອົາລົດມາ ບໍ່ແມ່ນເຮົາຊິຂີ່ລົດແຕັກໆຕັ້ງແຕ່ພຸ້ນມາເນາະ ແລ້ວກໍມັນກໍ ຄືເວົ້າແຫຼະ ຍາກ. ພາພີ່ນ້ອງໄປເບິ່ງອັນຊຸມໜໍ່ໜ້ອຍໜຶ່ງ. ໂອ້ ໜໍ່ໄມ້ພີ່ນ້ອງເອີຍ ຄືວ່າເຫຼືອນຸ່ນເດ້ ລົງສູງ. ບ້ານເຈົ້າມີບໍ່ເດ້? ໂອ້ໂຫ ສຸດຍອດ. ຕາມນີ້ກໍມີອັນຫາກໍອອກເດ້ ສວດມາ. ແຕ່ລະປີນີ້ເຮົາກໍຕັດໄມ້ອັນນີ້ນະ ໃຊ້ງານໄດ້ຫຼາຍພໍສົມຄວນເດ້ ເຮົາກໍຈະເລີຍຈົ່ງໄວ້ເນາະ ເອົາກິນໜ້ອຍເດ້. ອັນນີ້ກໍໜໍ່ເດ້ ໃຫຍ່ແທ້ໃຫຍ່ວ່າ. ໂອ້ ແຕ່ວ່າມີບໍ່ຫຼາຍພີ່ນ້ອງ ແຕ່ລະປີມັນອອກມາແລ້ວກໍ ຄັນເຮົາບໍ່ໄປອັນ ບໍ່ໄປຫຍຸ້ງກັບມັນຫັ້ນນະ ມັນກໍເປັນຕໍໄມ້ຈັ່ງນີ້ກໍໄຄເນາະ ເຮົາມີອັນໃສ່ອັນນັ້ນ. ພີ່ນ້ອງ ໂອ້ ສຸດຍອດ ໜໍ່ ໜໍ່ແທ້ໆເດ້. ບໍ່ຈຳເປັນເອົາພ້າເອົາມີດໄປເລີຍພີ່ນ້ອງ ໄປໂລະເບິ່ງແຄ່ນີ້. ອັນໃດມັນຍາວເປັນຕາຫັກກໍຫັກເບິ່ງເດ້. ໂອ້ ອັນນີ້ກໍບັກໃຫຍ່ໆສູງໆ ໜໍ່ຫຼາຍຊ່ວງນີ້ເນາະ ເກີດຂຶ້ນຕາມທຳມະຊາດ ເປັນໜໍ່ທີ່ເຮົາປູກປະໄວ້ເນາະ. ອັນນີ້ກໍໜໍ່ໄລ ບໍ່ອອກເທື່ອ ໜໍ່ໄລນີ້ ໜໍ່ໄລແຊບນີ້ເນາະ. ອັນນີ້ແມ່ນໜໍ່ໄມ້ບົງເນາະ ໜໍ່ໄມ້ບົງ ໜໍ່ໄມ້ສາງ ມັນໃຫຍ່ເປັນພິເສດເນາະ. ໂອ້ໂຫ ໂອ້ຍ ມື້ແລງມີອັນແນວຊິກິນແລ້ວ ເອົາມາສັບເອົາເດ້ ໜໍ່ນະ. ຍອດ ຈະນີ້ໃຫຍ່ຈະນີ້ນະ ຫວານໆໄດ້ໜໍ່ນີ້. ຕາມນັ້ນກໍແມ່ນແຕ່ໜໍ່ເດີ ໜໍ່ໄມ້ໃຫຍ່ມາກ. ເຮົາມາເບິ່ງ ເພາະວ່າຕອນແລງຊິມາສັບເນາະ. ເບິ່ງໜໍ່ແລ້ວກໍຍ່າງຂຶ້ນມາພີ້ເນາະພີ່ນ້ອງ. ຊ່ວງນີ້ໂຈນອອກມາລ່າອີກແລ້ວພີ່ນ້ອງເອີຍ ລັກເປັດເທດຂອງເຮົາໄປຫ້າໂຕເນາະ ມື້ຊືນ. ເພາະວ່າເຮົາປ່ອຍປະຈາກນີ້ແລ້ວ ຕອນສວຍເຮົາບໍ່ຢູ່ ເຮົາໄປນາໄປຫຍັງຈັ່ງຊີ້ນະ. ແລ້ວບັດນີ້ກໍໂຈນມາລັກເນາະ ເຂົາເຈົ້າຈະມາສຳຫຼວດແລ້ວ ໂຕໝູເອີຍ ແມ່ນຫຍັງນີ້. ພາພີ່ນ້ອງມາເບິ່ງໂຕໝູໃຫຍ່. ໂອ້ ລູກມັນອອກມານີ້ ມາຫຼິ້ນດິນ. ໂອ້ ໂອ້ຍ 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 ເດ້ ເອົາມາໄວ້ຢູ່ຄອກແລ້ວ ຈຳນວນນີ້ນະເດ້. ອັນນີ້ຍັງເຫຼືອແປດໂຕເນາະ ມີທັງໝົດ 10 ໂຕ ເຫຼືອແປດໂຕ. ອັນໂຕລຸ່ມຫັ້ນກໍມີ 10 ໂຕ ເຫຼືອເຈັດເນາະ. ແມ່ມັນລ້ຽງເອງເລີຍ ແມ່ໝູລ້ຽງເອງເນາະ. ນີ້ໂຕບັກງາມເນາະ. ຕໍ່ມັນໄດ້ຫວາ? ຈັບໄດ້ຫວາ? ໂອ້ ບໍ່ໄດ້ເນາະ ແມ່ບໍ່ໃຫ້. ໂຕລຸ່ມນີ້ ໂຕລຸ່ມຫັ້ນມັນໂຕໃຫຍ່ກວ່າ ມັນເກີດກ່ອນ ໜ້າຈະປະມານອາທິດໜຶ່ງນີ້ແຫຼະ ແລ້ວວ່າໂຕນີ້ເກີດຕາມຫຼັງເນາະ. ແຕ່ວ່າໂຕນີ້ຮູ້ສຶກວ່າມັນຈ່ອຍ ລູກໝູນີ້ຈ່ອຍ ບໍ່ຕຸ້ຍ. ອີ່ພໍ່ກັບອີ່ແມ່ພາກັນຕອນລະເດ້ ຕອນຫຳມັນເດ້. ມີອັນສາຍຫຍິບ ມີສາຍຫຍິບໝົດເດ້. ຕອນຫຳມັນ ຕອນຫຳໝູນ້ອຍເດ້. ຢູ່ເທິງນີ້ເຂົາເຈົ້າມາປະເນາະ ແມ່ມາປະນີ້ ມັນມີບ່ອນອັນໃຫ້ໝູຫຼິ້ນ ຄືຈັ່ງຊີ້ນີ້ ມີບ່ອນໃຫ້ມັນຍ່າງຫຼິ້ນ ແລ່ນຫຼິ້ນ ມັນກ້ຽງໝູນະ. ຊ່ວງນີ້ໂຈນມາອີກແລ້ວ ໂອ້ຍ ຢ້ານເນາະ. ຢູ່ຈັ່ງຊີ້ກໍຄິດໃຫ້ເປັດເຂດລ້ຽງກ່ອນຊິໄດ້ກິນນີ້ບໍ່ແມ່ນງ່າຍເນາະ. ຈັກເດືອນວະ ເປັດເຂດນີ້ລ້ຽງໜ້າຈະປະມານ 4-5 ເດືອນແລ້ວມັນຈຶ່ງໃຫຍ່. 5 ເດືອນ 6 ເດືອນນີ້ແຫຼະຈຶ່ງໃຫຍ່. ແລ້ວບັດນີ້ກໍໂຈນມາຈັບແບບງ່າຍໆເລີຍ ເອົາໄປຫ້າໂຕ ພີ່ນ້ອງເອີຍ ໂຕໃຫຍ່ເດ້. ບໍ່ແມ່ນອັນເປັດກາບເດ້ ເປັດເຂດທີ່ເຮົາລ້ຽງຄ່ອນຂ້າງຍາກເດ້ເນາະ. ອັນນັ້ນເຮົາເພາະເອງ ເພາະພັນມັນເອງ. ປົກກະຕິເປັດເຂດຂອງເຮົານະຈະມີຢູ່ອັນ 15 ໂຕພີ່ນ້ອງ. ທຸກມື້ນີ້ຍັງເຫຼືອ 10 ແລ້ວເປັດກາບກໍຍັງເຫຼືອ 10 ໂຕເນາະ. ໂຈນລັກ ຍັງເຫຼືອເປັດ 20 ໂຕ ບໍ່ມີຫຼາຍແລ້ວ. ມື້ນີ້ກະພາພີ່ນ້ອງເນາະ ມາໄຂຂໍ້ຂ້ອງໃຈເນາະ ເພາະວ່າຫຼາຍໆຄົນກະສັງເກດອາການຂອງລົດເຮົາວ່າມັນເປັນຍ້ອນຫຍັງ ຍ້ອນຫຍັງເນາະ. ຫຼາຍໆຄອມເມັນກະຄອມເມັນໃນທິດທາງດຽວກັນວ່າມັນໜ້າຈະເປັນຍ້ອນເກຍເນາະ ເພາະວ່າມັນເລັ່ງໄປບໍ່ໄດ້ ກໍໜ້າຈະແມ່ນເນາະ. ແລ້ວກະອັນນັ້ນອັນທີໜຶ່ງ ອັນທີສອງມາກະໜ້າຈະແມ່ນລົດຍ້ອມແມວ ຄືພີ່ນ້ອງເວົ້າຫັ້ນແຫຼະ. ເພາະວ່າປົກກະຕິເຂົາເຈົ້າວ່າ ຄັນວ່າຊື້ລົດຄູໂບຕ້ານະ ຄັນວ່າເພນະ ຫຼັກ 5 ປີຂຶ້ນເມືອເຖິງ 10 ປີເນາະ. ຄັນວ່າມີແນວເພ ມັນຫາກມີແນວເພເລັກໆນ້ອຍໆ. ອັນນີ້ຫາກຊື້ປີກາຍເນາະ ປີກາຍກໍໄຖແຕ່ນາຕົວເອງ ແລ້ວກະລາດນາຕົວເອງແລ້ວ ກະເອົາມາເກັບມ້ຽນເນາະ. ປີນີ້ກະໄປໄຖນາຕົວເອງ ແລ້ວກະຊິໄປລາດ ຊິເອົາມາເກັບມ້ຽນຄືເກົ່າ ບໍ່ໄດ້ໄປໄຖຂອງຜູ້ໃດເນາະ. ກໍຄືຫາກະໃຊ້ງານໄປ ນັບໄດ້ເລີຍປະມານສາມ ເທື່ອນີ້ເປັນເທື່ອທີສີ່ ກໍຄືເພແລ້ວພີ່ນ້ອງເນາະ. ແລ້ວບັດນີ້ກະອາການຂອງລົດກະຄືເວົ້າຫັ້ນແຫຼະເນາະ. ແລ້ວບັດນີ້ບວກກັບນ້ອງຊາຍກັບໝູ່ນ້ອງຊາຍຫັ້ນແຫຼະ ມາສາມສີ່ຄົນ ມື້ນັ້ນວ່າຊິມາຊ່ອຍກັນໃຫ້ມັນແລ້ວ. ເຂົາເຈົ້າເຄີຍຈັບລົດຄູໂບຕ້າເນາະ ບັດນີ້ລາວຈະມາຈັບລົດອັນນັ້ນ ບໍ່ເປັນ ເຂົາວ່າມັນໜັກເກີນ ໜັກແທ້ໆພີ່ນ້ອງ. ເວລານ້ອງຊາຍລາວໄຖ ຫຼືວ່າລາວລາດ ແລ້ວກໍມື້ທີ່ບໍ່ມີຄົນຊ່ວຍເນາະ ນຸ່ນໄປຊ່ວຍ ແບບນຸ່ນດຶງອັນນັ້ນນະ ນຸ່ນຈົນແບບນຸ່ນອົງເຍີງຂຶ້ນເທິງ ຄັນວ່າບໍ່ສຸດແຮງນີ້ມັນບໍ່ລົງ ມັນໜັກແທ້ໆພີ່ນ້ອງ. ໃຊ້ງານຄ່ອນຂ້າງຍາກເນາະ ບາງທີອາດຈະແມ່ນລົດຄືຫຼາຍໆຄົນເວົ້າຫັ້ນແຫຼະ ລົດກັອບ ແຕ່ວ່າເຮົາກໍບໍ່ຊ່າງເຮັດແນວໃດເນາະ ເພາະວ່າເຮົາຊື້ມາແລ້ວ ແລ້ວກໍຈຳເປັນຕ້ອງໄດ້ສ້ອມແປງໃຊ້ງານກັນໄປພີ່ນ້ອງ. ກຸ້ມຈັກປີກໍເອົາເນາະ ບໍ່ກຸ້ມກໍຄືເວົ້າຫັ້ນແຫຼະ ກໍຊິໄດ້ເຮັດແນວໃດບັດນີ້ເນາະ. ເງິນກໍໝົດໄປແລ້ວເນາະ ບໍ່ມີເງິນຊື້ຄັນໃໝ່ ກໍຊິໄດ້ສ້ອມແປງໃຊ້ກັນໄປເນາະ ເພກໍຊິໄດ້ແປງໄປເນາະ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ກໍພາພີ່ນ້ອງມາເບິ່ງອາການລົດຂອງເຮົາ ແລ້ວກໍລົດເບິ່ງໝູ ແລ້ວກໍບຶດໜຶ່ງນຸ່ນກໍຊິລົງໄປສັບໜໍ່ເນາະ ໜໍ່ໄມ້. ດຽວຊິໄປເກືອໝູ ເກືອເປັດ ເກືອໄກ່ແລ້ວ ກໍຊິສັບໜໍ່ໄມ້ເມືອແກງໜໍ່ກິນ. ກັບເຂົ້າຕອນແລງນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຖືວ່າຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.